ນົກແອ່ນນ້ອຍຈຶ່ງບິນເຂົ້າໄປໃນເຮືອນ ແລ້ວປົງແກ້ວແດງເມັດໃຫຍ່ໄວ້ເທິງ Toom Kam and her secondary school friends make a radio program called Stories for Children, which is broadcast every Saturday. ໂອ້ ໜ້າເຮົາບໍ່ຮ້ອນແລ້ວ, ເຮົາຮູ້ສຶກດີຂຶ້ນ. ລາຍການເລົ່ານິທານທີ່ພວກຫຼານໄດ້ນຳເອົາມາອອກອາກາດນີ້ ກະເຫັນວ່າມີຜົນປະໂຫຍດຕໍ່ເດັກນ້ອຍລາວ ຄືເຮັດສ້າງໃຫ້ເດັກນ້ອຍລາວມີຈິດໃຈດີ ເອື້ອເຟື້ອເຜື່ອແຜ່ ຮູ້ຈັກເສຍສະຫຼະ ແລະກະຮູ້ຈັກແຍກແຍະຄວາມດີຄວາມຊົ່ວ. The Vientiane Youth Center for Health and Development has been set up as a place for boys and girls to meet and enjoy entertainment and artistic performances. It is also the first center in Laos that provides information on reproductive health to young people. ສຳລັບຕົວນ້ອງ ແລະ ໝູ່ເພື່ອນທຸກຄົນນີ້ ປຽບສະເໝືອນບ້ານຫຼັງທີສອງຂອງພວກນ້ອງ ຄືວ່າມັນຈະເປັນບ່ອນໃຫ້ຄວາມຮູ້ ເປັນບ່ອນໃຫ້ຄວາມສະໜຸກສະໜານ ໃຫ້ຄວາມມ່ວນຊື່ນ ແລະ ມັນກໍເປັນບ່ອນອົບຮົມ ບ່ອນຮຽນເນາະ ຄືວ່າມັນຈະມີຫ້ອງສະໝຸດ ແລະ ມັນຈະມີບ່ອນກວດຄລີນິກ. ຖ້າເປັນໄປໄດ້ກໍຢາກໃຫ້ໄວໜຸ່ມທຸກຄົນໃນປະເທດລາວເນາະ ເຂົ້າມາຮຽນໃນສູນໂຕນີ້ ເພາະວ່າມັນເປັນສູນທີ່ແບບສອນໃຫ້ເຮົາຮູ້ນະ ວິທີການປ້ອງກັນຫຼາຍໆຢ່າງ ເພາະວ່າການໃຊ້ຖົງຢາງອະນາໄມນີ້ກໍປ້ອງກັນໄດ້ຫຼາຍໂລກ ຫຼາຍພະຍາດ ແລ້ວກໍໂລກເອດອີກ. ເຮົາຄິດວ່າສູນແຫ່ງນີ້ມີຄວາມສຳຄັນແກ່ໄວໜຸ່ມເຮົາ ເພາະວ່າຫຍັງ? ບັນຫາທີໜຶ່ງແມ່ນຊ່ວຍໄວໜຸ່ມຂອງເຮົາຫຼຸດພົ້ນອອກຈາກສິ່ງທີ່ບໍ່ດີເນາະ ບ່ອນວ່າສ່ຽງໄພຢາເສບຕິດ ສ່ຽງໄພກັບສຸຂະພາບຕ່າງໆ ແລະ ນອກຈາກນີ້ກໍຍັງມີສູນວິຊາຊີບເນາະ ເຊັ່ນເສີມສວຍກັບຕັດຫຍິບ. Songs for the Youth is a radio program made by young people. Broadcast throughout the country, the show allows them to share ideas and experiences with each other. ຂໍຕ້ອນຮັບເຂົ້າສູ່ລາຍການສຽງເພງເພື່ອໜຸ່ມ ທາງຄື້ນ FM 103.7 ເມກາເຮີດ. ເຈົ້າ ແລ້ວກໍຕ້ອງກ່າວຄຳວ່າສະບາຍດີປີໃໝ່ກັບ ຄ.ສ. 2002. ຄິດວ່າຢາເສບຕິດເປັນທີ່ເພິ່ງໄດ້ ອັນນີ້ຄິດຜິດເນາະ ບໍ່ຕ້ອງໄປຫຍຸ້ງກ່ຽວກັບມັນ. ເຖິງວ່າເຮົາຈະເຫງົາ ຫຼືວ່າບໍ່ມີເພື່ອນໃນຕອນນີ້ເນາະ ກໍໃຫ້ຊອກຫາກິດຈະກຳອັນອື່ນເຮັດ ແທນທີ່ຈະໄປຫຍຸ້ງກ່ຽວກັບຢາເສບຕິດເນາະ. ເພາະວ່າກ້າວເຂົ້າປີ 2002 ແລ້ວ ສິ່ງໜຶ່ງທີ່ວ່າລີຢາກໃຫ້ເພື່ອນໆຊາວໜຸ່ມຫ່າງໄກຫຼາຍທີ່ສຸດກໍຄືເລື່ອງຢາເສບຕິດ ແລ້ວກໍຢາກໃຫ້ເລື່ອງຂອງຢາເສບຕິດນີ້ບໍ່ຢູ່ໃນປະເທດເຮົາເລີຍແຫຼະ. ຈຸດປະສົງຂອງລາຍການສຽງເພງເພື່ອໄວໜຸ່ມ ກໍແມ່ນໃຫ້ສາລະ ແລະ ກໍຄວາມຮູ້ ຄວາມບັນເທີງຕ່າງໆ ໃຫ້ຊາວໜຸ່ມໂດຍກົງເລີຍ ເພາະວ່າເຮົາກໍຢາກຈະເປັນ ຄ້າຍໆວ່າເປັນເພື່ອນ ເປັນສຽງ ກະບອກສຽງໜຶ່ງໃຫ້ກັບຊາວໜຸ່ມພ້ອມ. ນອກຈາກນັ້ນ ລາຍການເຮົາກໍຍັງເປີດໂອກາດໃຫ້ເພື່ອນໆທາງບ້ານ ໂດຍສະເພາະແມ່ນຊາວໜຸ່ມເນາະ ໂທລະສັບເຂົ້າມາປຶກສາບັນຫາກ່ຽວກັບຂອງເຂົາເຈົ້າ. ຜ່ານມາລາຍການເຮົາກໍມີເພື່ອນໆຫຼາຍສາຍໂທມາປຶກສາ ບໍ່ວ່າຈະເປັນເລື່ອງທາງຮຽນແດ່ ແລ້ວກະເລື່ອງຢາເສບຕິດ ແລ້ວກະເລື່ອງຂອງຄວາມຮັກຂອງພໍ່ແມ່ບໍ່ເຂົ້າໃຈບໍ ຫຼືວ່າໝູ່ເພື່ອນບໍ່ເຂົ້າໃຈ. ອັນນີ້ເຮົາກໍເປັນສ່ວນໜຶ່ງທີ່ວ່າຈະຕອບບັນຫາໃຫ້ເພື່ອນໆ ຖ້າວ່າເຮົາຕອບບໍ່ໄດ້ ເຮົາກໍມີຜູ້ທີ່ວ່າຊ່ຽວຊານມາຕອບໃຫ້. Clearly, there are young people in Laos who are taking responsibility for their own future. Putha Sin is a university student who spent 1 year in the US and now devotes his spare time to working with children. ຖ້າເຮົາຮຽນວິຊາຢູ່ບ້ານເຮົາ ເຮົາກໍຈະນຳໃຊ້ໄດ້ງ່າຍກວ່າເຮົາໄປຮຽນຢູ່ຕ່າງປະເທດ. ຕົວຢ່າງຄືກັບຫຼານໄປຮຽນກະເສດທຳມະຊາດຢູ່ທາງພຸ້ນມາ ທາງອາເມລິກາມາ, ບາງຢ່າງເຮົາກໍນຳໃຊ້ຢູ່ນີ້ບໍ່ໄດ້ ເພາະວ່າອາກາດຢູ່ນີ້ມັນຕ່າງ. ຫຼານໄດ້ເອົາພັນພືດບາງຊະນິດມາປູກ ກໍຈະປູກບໍ່ຂຶ້ນຢູ່ນີ້. ຫຼືວ່າຖ້າເຮົາຈະໄປຮຽນຕ່າງປະເທດ ເຮົາອາດຈະໄປໃກ້ໆ ຖ້າຢາກຮຽນເລື່ອງກະເສດ ໄປໄທບໍ ຫຼືໄປຫວຽດນາມ ທີ່ວ່າຢູ່ໃນພາກພື້ນດຽວກັນ. It is a challenge for young Laotians to balance the influx of new ideas and technologies with traditional knowledge and values. The Green Ants are a volunteer group of university students dedicated to raising awareness of environmental and social issues. They organize training camps and undertake community activities for people of all ages. ຈຸບັນນ້ອງກະເປັນອາສາສະໝັກຂອງມົດຂຽວເນາະ ແລ້ວໄປຕັ້ງຄ້າຍ ແລ້ວກໍໄດ້ມາຮ່ຳມາຮຽນ ໄດ້ກ້າຂຶ້ນ ກ້າສະແດງອອກ ກ້າເວົ້າຕໍ່ໜ້າມວນຊົນຫຼາຍໆຄົນນະ. ມັນສ້າງໃຫ້ເຮົາມີຄວາມໝັ້ນໃຈແລ້ວ ເຮົາຈະຄິດຍ້ອນຫຼັງໄດ້ບັດນີ້ ວຽກພັດທະນາໂຕນີ້ມັນໃຫ້ບົດຮຽນຫຍັງແກ່ເຮົາແດ່? The Green Ants know how important it is to encourage young people to care for nature. One day they will be managing the country's natural resources. They hold the key to sustainable development. ຢາກໃຫ້ຄົນລຸ້ນໃໝ່ນີ້ຮູ້ຈັກຄວາມສົມດຸນຂອງລະບົບນິເວດ ແລະ ຢູ່ໃນປ່າເຮົາກໍສັງເກດເຫັນມີຫຼາຍຢ່າງທີ່ມີການຜູກພັນເຊິ່ງກັນແລະກັນ ເຊັ່ນຕົວຢ່າງ ພວກເຮົາເຫັນຕົ້ນໄມ້ໃຫຍ່ ຕົ້ນໄມ້ເປັນເຄືອ ຕົ້ນໄມ້ຊັ້ນຕ່ຳຕິດດິນ ແລະ ນອກຈາກນັ້ນມັນກໍຍັງມີສັດສາວາສິ່ງຕ່າງໆອີກຫຼາຍຢ່າງ ແລ້ວສັງເກດວ່າມັນມີການຜູກພັນເຊິ່ງກັນແລະກັນ ຕັດແຍກອອກຈາກກັນບໍ່ໄດ້. A workshop is conducted at the end of every year. Volunteers who have been trained in the past come back to share their experiences and discuss ways to improve the training program. ປະສົບການທີ່ການມາຝຶກອົບຮົມຢູ່ນີ້ກໍມີຫຼາຍຢ່າງທີ່ເປັນປະໂຫຍດ ເປັນຕົ້ນວ່າ ຄືຕອນນີ້ຂ້າພະເຈົ້າເຮັດວຽກເລື່ອງກ່ຽວກັບງານວິໄຈເນາະ ແລ້ວກໍຊິກ່ຽວກັບໂຄງການ ແຕ່ວ່າຂ້າພະເຈົ້າຮັບຜິດຊອບເລື່ອງບໍລິຫານໂຄງການ ແລະ ທີ່ສຳຄັນທີ່ສຸດກໍແມ່ນເລື່ອງການຫາຂໍ້ມູນ ການເກັບຂໍ້ມູນ ການວິເຄາະຂໍ້ມູນເນາະ ອັນນີ້ມັນເປັນປະໂຫຍດຫຼາຍທີ່ສຸດ. Today, Laos is at a turning point. Both the country and its young people have several paths they can take. The choices made today will be crucial for their future. The young people of Laos today lead very different lives from their parents. They are struggling to find their place in a society that hasn't prepared them for the ideas and lifestyles to which they are now being exposed. The new generation are taking things into their own hands, working hard to gain the skills and knowledge which will enable them to lead each other and their country towards a bright future.